ສະບາຍດີເດີທຸກຄົນ ສະບາຍດີ Welcome to K9P Channel. ຕອນນີ້ກໍມືດແລ້ວເນາະທຸກຄົນ ປະມານ 8 ໂມງເກືອບເຄິ່ງ ກຳລັງຊິເດີນທາງກັບວຽງເນາະທຸກຄົນ. ກັບພ້ອມກັນຫ້າຄົນຄືເກົ່າ ເພາະວ່າລົດອ້າຍໂສມີບັນຫາເນາະ ກໍເລີຍອັນນັ້ນ ແຕ່ອ້າຍໂສອອກໄປກ່ອນແລ້ວ. ພວກເຮົາຫ້າຄົນກໍຈະຕາມໄປນະທຸກຄົນ. ມາເບິ່ງກັນວ່າຊິຮອດວຽງຈັກໂມງມື້ນີ້. ເປັນ long drive ເດີນທາງກັບເນາະທຸກຄົນ. ໂອ້ ເມື່ອຍ ຫາກໍນອນຕື່ນເນາະ ນອນເຕັມທີ່ເລີຍມື້ນີ້. ໄປ ອໍ ທຸກຄົນ ຕອນນີ້ມາຮອດເຊເວັ່ນເຊໂນນະທຸກຄົນ 9 ໂມງ ຈາກສະຫວັນເຮົາມາ 30 ນາທີເນາະ. ມີຊອກຫຍັງກິນ ແລ້ວກໍຊິເດີນທາງຕໍ່. ອ້າຍໂສຮອດອັນທ່າແຂກແລ້ວເນາະ ລາວໜ້າຈະສາກແບັດລົດລາວຖ້າ ແລ້ວພວກເຮົາກໍຄ່ອຍໆໄປເນາະທຸກຄົນ. ກະວ່າໜ້າຈະຮອດວຽງຕອນ 3 ໂມງນີ້ແຫຼະ ປະມານ 4 ໂມງທຸກຄົນຮອດ. ດຽວເລືອກກິນເວບແລ້ວກໍໄປຕໍ່ເລີຍເນາະ. ຫິວຂະໜົມເນາະ ກິນແລ້ວກໍກິນຂະໜົມລຶ້ງເນາະທຸກຄົນ. ໜ້າຈະເອົາເບີເກີ ຫຼືວ່າພວກນີ້ແຫຼະ ຕົວນີ້ຊະ. ອັນນີ້ກໍແໜ້ນແລ້ວ ເດີນທາງຕໍ່ເນາະທຸກຄົນ. ເວລາກິນເຂົ້າແລ້ວກໍຕ້ອງກິນຊັອກໂກແລັດເນາະທຸກຄົນ ມີຂອງຫວານ ນີ້ ຄິດແຄັດ. ໄປມາເນາະທຸກຄົນ ແຊນວິດ ຄືຢູ່ນີ້ກໍດີ ຄືມີເຊເວັ່ນເນາະທຸກຄົນ ຢູ່ເຊໂນ ສະຫວັນນະເຂດ ແລ້ວກໍປ້ຳເປີດ 24 ຊົ່ວໂມງ ມັນສະດວກສະບາຍຫຼາຍ. ຄືຊິເຕີມນ້ຳມັນນີ້ ມີແຕ່ຢູ່ນີ້ແຫຼະ. ຄັນໄປໃຕ້ກໍເປີດ 24 ຊົ່ວໂມງ ທີ່ວ່າເປັນຂອງ ປຕທ ເນາະ ແຕ່ປ້ຳອື່ນກໍມີຄືກັນທຸກຄົນ. ກິນແລ້ວກໍເດີນທາງຕໍ່. ກິນຢູ່ລົດເລີຍເນາະ ໄປຕໍ່ທຸກຄົນ. ຄືກັນເລີຍໄດ໋ນີ້ ແຊນວິດ ແຮມຊີສ ດັບເບິ້ນແຊນວິດ. ອ່ອນ ໄປໂຊທ່າ ໂຊທ່າ ກໍຊິດົນຢູ່ເນາະ ຮອດທ່າແຂກ. ວ້າວ ຍາວ 2 ຊົ່ວໂມງ. ຮະ? ເຮົາຊິຖ້າ 2 ຊົ່ວໂມງ. ອັນນີ້ຫຍັງວະ ເຮົາເຕີມໄຟຢູ່ທ່າແຂກນະ ເຕີມໄຟ ສາກລົດ. ເອີ ເອົາຕິກຕັອກ ເຮົາເວົ້າເລື່ອງຕິກຕັອກພຸ້ນນະ. ເອີ ເອີ ເຕີມໄຟ ສາກລົດ. ໄປຕໍ່ 9 ໂມງປາຍ ເກືອບ 9 ໂມງເຄິ່ງແລ້ວ ໂມງປາຍ 17 ເຕີມນ້ຳມັນກໍຊິໄປ. ຮອດປາກຊັນເນາະທຸກຄົນ ແລ້ວແວະຫາອ້າຍໂສ ເພາະວ່າລົດລາວສາກ ລົດໄຟຟ້າ ລົດ EV ສາກ. ເມື່ອຍ 1 ໂມງເນາະທຸກຄົນ ອອກມາແຕ່ 8 ໂມງເຄິ່ງ 9 ໂມງເຄິ່ງ 10 11 12 1 ກໍ 5 ຊົ່ວໂມງໄດ໋. ອັນນີ້ແບບຊ້າເນາະທຸກຄົນເນາະ ຄ່ອຍມາ. ໂອ້ ດຽວຊິແວະກິນເຂົ້າຢູ່ປາກຊັນເນາະທຸກຄົນ ແລ້ວກໍເດີນທາງຕໍ່. ເດ້ ລົດອ້າຍໂສສາກ ອັນນີ້ແວະ ສາກດົນລະແຮວ ສາກດົນລະ 30 ປາຍນາທີເນາະ ສະແດງວ່າລາວຮອດກ່ອນພວກເຮົາ 30 ປາຍນາທີ ກໍບໍ່ດົນ. ອາດຈະມືດແດ່ເນາະທຸກຄົນ EV ກໍມີຈຸດສາກ. 200,000 ແລ້ວນີ້ ເບິດເທົ່າໃດລະ? 200,000 ເບິດ 200,000 ໄປກັບນີ້ເດ້. ອໍ ໄປກັບຫວາ? ຕັ້ງແຕ່ໄປ ເລີ່ມໄປເບິດເທົ່າໃດ? ບໍ່ຮອດລ້ານ ບໍ່ຮອດລ້ານ. ກະວ່າໄປກັບເລີຍບໍ່? ບໍ່ໄດ້ເບິດຫຼາຍ ປາກເຊ ມັນກໍຍັງຢູ່ຮອດວຽງ ແຕ່ໝາຍເຖິງວ່າເຮົາບໍ່ຢາກໃຫ້ມັນເບິດ ເຫຼືອ 5 ເປີເຊັນ ຫຼື 10 ເປີເຊັນ 87 ເປີເຊັນ. ສາກໃຫ້ 100 ເປີເຊັນເລີຍ. 87 ສາກໃຫ້ 100 ເປີເຊັນເລີຍ. ເຂົາບໍ່ໃຫ້ສາກ 100 ເຂົາໃຫ້ສາກ 80 90. ອ້າວ ຖະໜອມແບັດໃຫ້ມັນໃຊ້ດົນ. ໂອ້ 80 ກິນລະ ກິນລະວັນລະ. ເອີ ຍັງບໍ່ຢາກອີກ. ເອົາມາຍັງບໍ່ຢາກ ເຮົາຈະໄປກິນຢູ່ວຽງກໍໄດ້. ໄປກິນຊີ້ນເອົາ ໄປກິນຊີ້ນເດ້. ໄປເຮັດ ບໍ່ ອັນນັ້ນເດ້ ໂທນີ້ບໍ່ຢູ່ຫວາ? ນອນແລ້ວ. ມື້ອື່ນ ມື້ອື່ນຊ້ອມແລ້ວຊິກິນ. ໄປຮອດກໍ 3 ໂມງ. ຫາແນວກິນງ່າຍໆ. ກິນຢູ່ວຽງເອົາຊັ້ນ. ເດີນທາງຕໍ່ເລີຍຊັ້ນ. ເອົາ ເດີນທາງຕໍ່ເນາະທຸກຄົນ. ປ່ຽນແຜນ ຕອນແລກຊິກິນຢູ່ປາກຊັນ. ນີ້ເດີນທາງຕໍ່ນະທຸກຄົນ 1 ໂມງປາຍ 17 ຮອດພຸ້ນກະ ຕອນມາຫັ້ນຮອດປາກຊັນຊົ່ວໂມງເຄິ່ງ ຕອນກັບໜ້າຈະໃຊ້ເວລາດົນແດ່ເນາະ ຄ່ອຍໄປ. ເດີນທາງກ່ອນເນາະທຸກຄົນ ເດີນທາງຕໍ່. ຕອນນີ້ຮອດວຽງແລ້ວເນາະທຸກຄົນ 3 ໂມງປາຍ 20 ອອກມາໄລ່ 8 ໂມງເຄິ່ງເນາະ 9 10 11 12 1 2 3 7 ຊົ່ວໂມງ. ຕອນກັບຈະຊ້າແນ່ນອນທຸກຄົນ ກະຊິແວະຊື້ເຂົ້າ ມານັ່ງກິນເຂົ້າຢູ່ສະຕູເອເທກ່ອນກັບ. ເອໂຊກໍຕາມຫຼັງມາເນາະທຸກຄົນ. ນີ້ຂົນເຄື່ອງ ເອົາເຄື່ອງຫຼາຍຄົນເດ້. ເຄື່ອງໃນຕູ້ ເຄື່ອງຫຍັງເນາະ. ຂົນເຄື່ອງແລ້ວກິນເຂົ້າທຸກຄົນ. ເອົາ ທຸກຄົນ ກິນເຂົ້າເນາະ. ຈັກແມ່ນຫຍັງຕໍ່ຫຍັງ ອັນນີ້ແມ່ນຫຍັງຫວາ? ກັບມາ ອົບໄຂ່ ອົບໄຂ່ເນາະທຸກຄົນ ອົບໄຂ່. ອັນນີ້ລະ ລາບຫຍັງນີ້? ລາບຕັບ ລາບຕັບ. ອ້າວ ລາບເປັດ ລາບເປັດ ລາບໝູ ແລ້ວກັບແຈ່ວມະເຂືອ. ອັນນີ້ບໍ່ມີການໃສ່ຖ້ວຍເນາະ ເຮັດຈັ່ງຊີ້ມັນແຊບກວ່າ. ພອນກໍນອນແລ້ວ. ເປັນຈັ່ງໃດໄປສະຫວັນນະເຂດ? ເມື່ອຍ ເມື່ອຍ ເວົ້າຄຳດຽວ ເມື່ອຍ. ຖືກເນາະ ອາຫານຖືກ ຄົນລະຟີລກໍຖືກເດ້ ຄົນລະຟີລ. ນ້ຳດີທັອກກໍຖືກ. ດີທັອກກໍຖືກ ຄັກແທ້ ຕາເຈ້ມັກແທ້ຫວາ? ເມື່ອຍນຳອັນດີທັອກ. ເມື່ອຍນຳດີທັອກ ດີທັອກການເສີບແບບສົດ. ຢູ່ແຈ່ວແຊບບໍ່? ພໍດີມາເດິກໆ ກໍຫິວເຂົ້າທຸກຄົນ. ແຈ່ວແຊບບໍ່? ປາກກໍຍັງເປັນຢ່າງນັ້ນຢູ່. ລອຍໄປ ລອຍໄປຜູ້ດຽວເດ້ ບໍ່ຊວນອ້າຍນ້ອງເດ້ ລອຍໄປ. ຜີຫຍັງເກາະ? ຜີເລັບປາກ ຜີເລັບປາກ. ເອົາ ຕາເຈົ້າເບິ່ງເດ້. ບໍ່ໄດ້ສິວເດ້ຫະ. ໂອ້ ມັນເປັນແບບ ຄືອີ່ຫຍັງບໍ່ ແຕ່ມັນກຳລັງຊິລອງແລ້ວ. ຜີເລັບປາກ ຜີເລັບປາກ. ໄປກິນຫຍັງແພ້ບໍ່ຈັກ? ແພ້ບໍ່? ແພ້. ໄປກິນຫຍັງແພ້ບໍ່ຈັກນີ້ ມັນເປັນ ກໍຄືບໍ່ໄດ້ເວົ້າບໍ່ດີໃສ່ໃຜນະ. ໂດນແລ້ວໄອ້ພວກເຮົາ ຖາມເບິ່ງວ່າມັນ ນອນຄົນດຽວເດ້ເນາະ. ນອນຄົນດຽວເດ້. ອ້າວ ນອນຄົນດຽວບໍ່ຄອບຕິ? ຄອບ ຄອບເລີຍ. ບໍ່ຄອບຜົວເຂົານະ ຜົວເຂົາຈັບໄດ້ ປາກໄຟໄໝ້. ຜົວເຂົາຈັບໄດ້ ນີ້ຈະສູບເລີຍ ຖືກຈະສູບ. ໂອ້ ເປັນນຳອັນນັ້ນພອດຫັ້ນຕິເນາະ. ກ່ອນໄປເດ້ ກ່ອນໄປ ໄປສູບອັນນັ້ນໄໝ້ປາກບໍ່ຈັກ ບາລາກູນຫັ້ນນະ. ມັນສູບບັກດົນແລ້ວ. ເຮົາເປັນຫຍັງ ເຮົາສູບຫຼາຍເນາະ. ຮະ ລາວບໍ່ບອກເຮົາ ລາວໄປຫາຜູ້ສາວ ລາວໄປຫາຜູ້ສາວຢູ່ຜັບ ລາວຜູ້ບ່າວຕີລາວ ລາວກັບມາຫ້ອງ. ຖືກຜູ້ບ່າວເຂົາຈັບ ເອົາຢາສູບຈີ້ປາກ. ໂອ້ ຕັບຄັກໆເລີຍນັ້ນ. ມັນຄືຊິຄືເນາະ ຄິດເນາະ ຜູ້ບ່າວນີ້ມາແຕ່ໃສເນາະ ນອນຜູ້ດຽວນີ້ ຫຍອກມັນກັນນາ. ຄືຊິແມ່ນແຫຼະ ຜີເຮັດແຫຼະ ເພາະວ່າ ບໍ່ຫັນນອນ ບໍ່ຫັນນອນຫັ້ນແຫຼະ ວັນໂດກນະ. ຫຶ? ບໍ່ຫັນນອນ. ຫຼືວ່າໝໍອັນນັ້ນມັນເຮັດໃສ່ເຮົາຕິ ບັກອັນຍ້າຍລົດໃຫ້ແດ່. ອີ່ຫຼີເດ້ ມາເລີ່ມເປັນມື້ນັ້ນ. ຊົງຜົມຊົງຄົນ. ແມ່ນລະ ແມ່ນລະ. ຍ້າຍລົດໃຫ້ແດ່ ບໍ່ພໍໃຈ ເຮັດຂອງໄດ້ກໍ ດຽວນີ້ໄປສອງເທື່ອເລີຍ. ບໍ່ໄປແລ້ວເນາະ ສະຫວັນນະເຂດເນາະ. ໄປປາກຊັນເອົາບັດນີ້. ຕະຄານ ຂໍຍ້າຍລົດຫຼາຍໂພດ. ບັດແຕ່ລົດກໍແຄບອີກເນາະ. ແມ່ນແລ້ວ. ໂອ້ຍ ເວົ້າເລື່ອງຜີ ເວົ້າເລື່ອງຜີຢູ່ລົດເອື້ອຍຂາມາ. ແມ່ນ. ຫາກໍເປັນນີ້ຫວາ? ບໍ່ ເປັນຕັ້ງແຕ່ເມື່ອກ່ອນພຸ້ນນະ ແຕ່ອັນນີ້ມັນກຳລັງຊິລອກ. ຂຶ້ນໄປເບິດເອົາ. ເຮົາກໍວ່າບໍ່ໄດ້ເດ້. ຕີປາກ ງັດປ່ອງຍ່ຽວ ສູບຈີ່. ມັນເອົາແຕ່ສູບຈີ່ ຫຼືວ່າບັກຕະຕິ ຕອນອ້າຍຫຼັບຢູ່ດີໆ ມາແຕະຕິບໍ? ປຸກແນວບໍ່ຕື່ນແລ້ວ ມັນໄຂງັດປ່ອງຍ່ຽວໜ້ອຍ ໄປສູບແຈ ປາກເປື່ອຍລົງເລັບ. ປາກເປື່ອຍລົງ ແມ່ນເດ້ນີ້ ປາກເປື່ອຍລົງເລັບເດ້ນີ້. ຢ້ານຫຼໍ່ສອງ. ຫຼໍ່ສອງ. ແຈ້ງເນາະທຸກຄົນ ນີ້ກໍຊິກັບກ່ອນ 6 ໂມງເຄິ່ງ. ໂອ້ຍ ຮອດພຸ້ນກະປະມານ 7 ໂມງແລ້ວ ຮອດບ້ານ ພາກັນມານັ່ງຊິວຕໍ່ເດ້ທຸກຄົນ. ບັດນີ້ກໍຊິກັບບ້ານເນາະທຸກຄົນ. ອັນນີ້ 4 ໂມງເຄິ່ງ ເອີຍ ອັນນີ້ 6 ໂມງເຄິ່ງເນາະ ເອີຍ 4 ໂມງເຄິ່ງວ່າຊັ້ນ 6 ໂມງເຄິ່ງທຸກຄົນ. ແຈ້ງແລ້ວເນາະ ພາກັນກິນເຂົ້າແລ້ວກໍນັ່ງຊິວໆນຳກັນເນາະ ຢູ່ຫັ້ນ. ແຈ້ງແລ້ວກໍຈຶ່ງກັບ ຄັນມືດມັນອັນຕະລາຍເດ້ທຸກຄົນ. ນີ້ກໍຖືວ່າເດີນທາງມາຈາກສະຫວັນນະເຂດນະທຸກຄົນ ຕອນກັບກໍໃຊ້ເວລາດົນແດ່ ແລ້ວກໍກິນເຂົ້າ. ອັນນີ້ນີ້ ຮູ້ສຶກວ່າເບິ່ງຢູທູບເນາະທຸກຄົນ ເຂົາເອີ້ນວ່າປາກນົກກະຈອກ. ອັນນີ້ສາເຫດເປັນກໍຍ້ອນວ່າປາກເຮົາແຫ້ງ ແລ້ວເຮົາໃຊ້ ບາງທີໃຊ້ນ້ຳລາຍນະ ແມ່ນຊີ້ລະເປັນ ມັນເຮັດແນ່ເນາະ ສາເຫດຕາມທີ່ກົບເບິ່ງຢູທູບ ມັນເຮັດໃຫ້ເປັນອັນນີ້ຂຶ້ນມາ ປາກນົກກະຈອກເນາະທຸກຄົນ. ແລ້ວກໍກິນນ້ຳບໍ່ຫຼາຍກໍເປັນສາເຫດກັບ ບາງທີອາດຈະເປັນຮ່າງກາຍພັກຜ່ອນບໍ່ພໍບໍ. ມັນມີຫຼາຍສາເຫດເນາະທຸກຄົນ. ບາດນີ້ກໍ ຕອນແລກກໍຄືວ່າງົງ ອ້າວ ມັນເປັນຫຍັງຫວາ ທີ່ແທ້ບໍ່ ສິວກໍບໍ່ແມ່ນເນາະ ທີ່ແທ້ລະແມ່ນປາກເຮົາແຫ້ງ. ຕັ້ງແຕ່ຕອນຊິໄປສະຫວັນນະເຂດເນາະທຸກຄົນ ມື້ນັ້ນຫັ້ນປາກແຫ້ງໆ ແລ້ວກົບກໍ ນັ້ນແຫຼະ ເອົານ້ຳລາຍໃຫ້ລົງແພ້ ແລ້ວນ້ຳດື່ມກໍກິນໃສ່ບໍ່ຫຼາຍ ກິນແຕ່ກຣີນທີໃສ່ກໍມັນນັ້ນນະ ແລ້ວກໍມັນກໍເລີຍເປັນ. ຜູ້ໃດທີ່ຢ້ານເປັນແບບກົບກໍລະວັງເນາະທຸກຄົນ ດື່ມນ້ຳຫຼາຍໆ ເພາະມັນມີແບັກທີເຣຍຢູ່ໃນປາກເຮົາ ບາງທີເຮົາກິນອັນນັ້ນອັນນີ້ໄປແລ້ວມັນມາເຮັດນະ. ທຸກຄົນ ດຽວຂັບລົດກ່ອນເນາະ ດຽວໄປນອນພັກທຸກຄົນ. ບາຍບາຍ ເຈີກັນຄລິບໜ້າເດີທຸກຄົນ ບາຍບາຍ.